ພາມາເລາະບ້ານຫົວຫາດພີ່ນ້ອງ ບຸນແຂ່ງເຮືອ ງານແຂ່ງເຮືອພີ່ນ້ອງເອີຍ. ມາກັບທີມງານສາວສຸປານີ ແດດແດດ ນ້ອງອອນໃໝ່ກໍມາ ແລ້ວກະມື້ເຊົ້ານີ້ຝົນແທ້ຝົນວ່າ ບັດຊຸມເຮົາມາບັດແດດ ບາດນີ້ພີ່ນ້ອງປ້ອງປາຍ ແດດກໍແດດເລີຍນະພີ່ນ້ອງເດີ. ຈັກໜ້ອຍສາວຈິວພາໄປເລາະເບິ່ງບັນຍາກາດ ບ້ານຫົວຫາດ ເມືອງໄຊພູທອງ ພີ່ນ້ອງ ກໍບໍ່ໄກ ບໍ່ໄກດອກ ຜ່ານສອງສາມບ້ານນີ້ແຫຼະ ກໍຮອດບ້ານຫົວຫາດ ຈາກບ້ານສາວຈິວກໍບໍ່ໄກປານໃດເດີທຸກຄົນ. ລົດກໍຫຼາຍໆເດີທຸກຄົນ ເຂົາເຈົ້າກຳລັງຫຼັ່ງມາ ໄຮລັກເວີຍ ຄືລົດຢູ່ໃນກຸງເທບເລີຍ ຣີໂວເນາະ ທີ່ມັນ ໂອ້ ເດັກໆ ໂພ້ນ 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 ໂພ້ນ. ມານັ່ງຖ້າເດັກນ້ອຍຫຼິ້ນສະໄລເດີພີ່ນ້ອງເອີຍ. ມັນຊິ 4 ໂມງແລ້ວດຽວນີ້ນະ ໄອ້ບາງເອີຍ 3 ໂມງ 45 ແລ້ວ. ນັ່ງໃກ້ບາງ ຊຸມສາວດາວນະ ພາກັນໄປເລາະ ຊຸມສາວດາວໄປເລາະ ຊ່ຳນີ້ເນາະ ມາທ່ຽວງານນະ ມາທ່ຽວງານໃນບ່າວ ເຂົາໄດ້ພາກັນມານັ່ງສະໄລເດີຄ່ະ ສະໄລເດີເດີນະ ນັ່ງມານຳເນາະ ສາມຄົນ ນ້ອງມະນາວ ນ້ອງມະນາວ ນ້ອງເທບໄທ ນ້ອງອອນໃໝ່ ພີ່ນ້ອງເອີຍ. ເປັນວ່າພໍໄດ້ລູກເອີຍ ໄປຫາເລາະໄດ້ ມັນຄ່ຳແລ້ວເດີ. ເອີ ພໍແລ້ວ ເມືອແລ້ວ. ເບິດລອບແລ້ວ ສີສົ້ມ ສີຫຍັງ ສີຫຍັງເດັກນ້ອຍນະ ສີຫຍັງ ສີສົ້ມແຫຼະ ເດ້ ເບິດລອບແລ້ວເບິ່ນບໍ່ ຫຼືຍັງ? ມານັ່ງຖ້າເດັກນ້ອຍຫຼິ້ນສະໄລເດີທຸກຄົນ ແລ້ວກໍຊິພາກັນໄປເລາະອີກ. ສີຫຍັງເທບ ຊຸມເຈົ້ານະ ເບິດລອບແລ້ວ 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 ແມ່ຍັງ ເມື່ອຍແລ້ວບໍ່? ມານັ່ງຖ້າເດັກນ້ອຍຫຼິ້ນສະໄລເດີທຸກຄົນເອີຍ ມາເລາະງານບຸນກໍໄດ້ນະທຸກຄົນຄ່ະ. ດຽວຈັກໜ້ອຍສາວຈິວພາເລາະອີກເດີທຸກຄົນ ແຕ່ວ່າຕອນນີ້ຫາມານັ່ງເຝົ້າເດັກນ້ອຍຫຼິ້ນສະໄລເດີ. ຊຸມສາວດາວ ຊຸມອັນສາວປານີ ໄປເລາະບຸນເດີທຸກຄົນ ແຕ່ວ່າສາວຈິວກັບອັນໄອ້ບາງມານັ່ງຖ້າເດັກນ້ອຍຫຼິ້ນສະໄລເດີນະທຸກຄົນຄ່ະ. ຄວາມສຸກຂອງເດັກເນາະທຸກຄົນເນາະ ຄວາມສຸກຂອງເດັກນ້ອຍ. ເພາະວ່າບໍ່ໄດ້ຄ່ອຍມີບຸນມີງານເດ້ ເດັກນ້ອຍກໍບໍ່ໄດ້ຫຼິ້ນສະໄລເດີ ເພາະວ່າມັນບໍ່ມີສະໜາມເດັກຫຼິ້ນເດ້ ບ້ານນອກເຮົານະທຸກຄົນ. ເຮົາຕ້ອງອາໄສມີງານບຸນຈັ່ງໄດ້ຫຼິ້ນສະໄລເດີເທື່ອໜຶ່ງຫັ້ນນະທຸກຄົນ. ນີ້ ເປັນປະມານນີ້ ເດັກນ້ອຍກໍບໍ່ຫຼາຍນະ ຫຼິ້ນກໍໄດ້ຫຼາຍ ມີສອງຄົນບໍ່? ເອີ ສີ່ຫ້າຄົນໜຶ່ງນະ. ອໍ ມີສອງໝ່ອງນະ ສະໄລເດີ. ເອີ ເດ້ ເດ້ ໝ່ອງນະໝ່ອງໜຶ່ງ ໃກ້ໆກັນ. ເຮືອລົງມາແຫຼະບາງ. ໂອ້ຍ ມາກໍບໍ່ໄດ້ເບິ່ງ. ເອີ ເຮືອລົງມາ. ກິນຫຍັງ? ຫິວຫຍັງ? ກິນນ້ຳ. ໂອ້ຍ ຫຼິ້ນແລ້ວພັດພາກັນຫິວນ້ຳ ພີ່ນ້ອງປ້ອງປາຍເອີຍ. ອ້າວ ອ້າວ ເບິ່ງ ເບິ່ງ ເດີ ເບິດຄິວຊຸມເຈົ້າແລ້ວບໍ່ນີ້ນະ? ຍັງ ຂຶ້ນນຳຫຼັງສີສົ້ມ. ເອົາມະນາວ. ເອົາ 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 ຫຼອດ ລະວັງມັນເຫ່ຍລູກ. ໂອ້ ພາກັນຫິວນ້ຳບາດນີ້. ເອົ້າ ໄປໄດ້ບໍ່? ພໍແລ້ວ ພໍແລ້ວ ພໍບໍ່? ລົງ ລົງຫັ້ນແຫຼະ. ເອີ ເອີ ເບິດແລ້ວ. ກໍມັນໃຫຍ່ເນາະ 10,000 ມັນກໍນ້ອຍກວ່ານີ້. ແຕ່ວ່າເສື້ອໄດ້ອັນນີ້ນະ ເພິ່ນວ່າຄົນຂາຍໄດ້ຊຸມນີ້ນະ ຫຼໍ່ມາກ ຫຼໍ່ມາກ ວ່ານັ້ນເດີ ເພິ່ນຍ້ອງຄົນຂາຍນະຫຼໍ່ ຕາເຖິງເນາະ. ເອົາ ຄົນຊື້ກໍຄືກັນ ຊື້ຊ່ອຍລາວແດ່ ວ່າກໍໄດ້. ເດ້ ເກີບຫັ້ນເດ້ ເດ້ເຮີ້ຍ ຊຸມນີ້ເກີບນະເຮີ້ຍ. ມັນກໍບໍ່ໄດ້ກິນຫຍັງຫັ້ນແຫຼະລູກ ມັນຊິໄດ້ແຕ່ເກີບຫັ້ນແຫຼະ ແມ່ຊື້ໃຫ້ນ້ອງພໍແຮງຄູ່ໜຶ່ງນະ. ແບບມີແຕ່ແບບຮັດສົ້ນ. ອ້າວ ເສື້ອນີ້ແລ້ວດີແລ້ວ ຢ່າໄປໃສ່ແບບນັ້ນນະ ມັນດູດີ ເຮົາໃສ່ເສື້ອຍືດເສື້ອຫຍັງນະ ງາມເນາະ. ອັນເດ 55,000 ປານນີ້ 55,000 ລາຄາປ້າຍມັນລະບອກຢູ່. ມັນກໍພໍໄດ້ໃສ່ຫຼິ້ນ ອັນນັ້ນມັນກໍແສນເລີຍ ຂອງແທ້ມັນກໍ 80. ອັນນີ້ແມ່ນຈະເປັນໂຊນງານບຸນງານວັດ ຖ້າເອົາລົງແຄມຂອງກໍເປັນໂຊນງານແຂ່ງເຮືອເນາະເຮີ້ຍ ມີສອງແບບເນາະ ມັນຈະມີສອງໂຊນເດີທຸກຄົນ. ອັນນີ້ແມ່ນຈະເປັນໂຊນງານວັດ ເອົານ້ອງດາວເດ້ຊະ ໂອ້ຍ ບໍ່ ແມ່ນາວກັບແມ່ມັນເດ້ຊະ ເພິ່ນໄປຊື້ຂອງຫຼິ້ນ ຊື້ຂອງຫຼິ້ນ. ໂອ້ ແຊບບໍ່ເທບ? ມັນເປັນແບບໃດ? ເປັນແບບຫວານໆບໍ່? ສົ້ມໆ ປ່ຽວໆ. ໄປຊື້ແນວກິນປະລູກ ຢ່າຄືຝົນຊິມານີ້. ເອົາ ຫິວນ້ຳອີກແລ້ວ ມີແຕ່ສົ່ງເລີຍ ສົ່ງສີດຳ ແລ້ວກໍເປັນຕາຊື້ຢູ່ໄດ໋ເນາະ. ໂຕເທົ່າໃດ? ໂຕເທົ່າໃດນາງ? ສົ່ງລະໂຕເທົ່າໃດ? ພໍຊື້. ເອົາໃສ່ປານີ້ເດ້ຊະ. ອ້າວ ຍັງບໍ່ໄດ້ອອກມາຊະບໍ? ຢາກກິນນ້ຳ ເອົາໄປຊື້ນ້ຳ ໄປທາງນັ້ນ. ຖົງເທົ່າໃດອັນນີ້ນະ? ແຊບໄດ໋ຂະໜົມອັນນີ້ ຖົງເທົ່າໃດ? 10,000 ແຊບໄດ໋ຂະໜົມ. ແມ່ບໍ່ຂະໜົມນະລູກ? ບໍ່ເອົາ ບໍ່ເອົາບໍ? ຊິເອົານ້ຳ ເອົານ້ຳນີ້ນະແມ່ ກິນນ້ຳຢູ່ເບິດມື້ ມັນອາກາດມັນອ້າວ. ເອົານະແມ່ ເອົາຊີບໍ? ບໍ່ເອົາເປັບຊີ ຢາກກິນເປັບຊີກໍເອົາລູກ ເປັບຊີລະເອົາອັນໜຶ່ງ. ເດຫຼອດລະກໍມີ ເປັບຊີນະເທົ່າໃດ? 15,000. ຮະ ແມ່ຊິເອົາເງິນໃຫ້ເພິ່ນກ່ອນ ຊິພາກັນເມືອລະທຸກຄົນເອີຍ. ຫາກັນເລາະບໍ່ພໍເທົ່າໃດ ກໍຊິຫາຊື້ແນວຢູ່ແນວກິນ ກໍຊິອອກເມືອລະທຸກຄົນນີ້ນະ. ແຂ່ງແລ້ວເລີຍເຮືອຫັ້ນນະພີ່ນ້ອງ ແຕ່ວ່າສາວຈິ້ວບໍ່ຮູ້ເຮືອໃດຊະນະ ບໍ່ໄດ້ເບິ່ງຮອດເຮືອ ມີແຕ່ພາກັນເລາະ. ຊິອອກເມືອແລ້ວທຸກຄົນ ຕອນນີ້ນ້ອງວັນໃໝ່ ຊຸມສາວປານີໄປຖ້າຢູ່ລົດແລ້ວທຸກຄົນຄ່ະ. ດຽວສາວຈິ້ວກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ສາກ່ອນເດີທຸກຄົນ ຝາກກົດໄລກົດແຊແດ່ເດີ. ຢ່າອາໄສຊາວບ້ານເຮົາທຳໄປກໍໄດ້ ກ່ອນເຮົາທຳບຸນ. ນັ່ງທາງໜ້າລະຄືບໍ່ໄວທຸກຄົນ ນັ່ງກະບະຄືບໍ່ໄວ. ບັນຍາກາດດີຂະໜາດທຸກຄົນນີ້ ວິວດີມາກ. ອຸ້ຍ ແອທຳມະຊາດທຸກຄົນເອີຍ ເຮັດກວ່າຊິນັ່ງຢູ່ໃນ ບັນຍາກາດດີມາກເລີຍທຸກຄົນ. ຕອນນີ້ເຮົາກຳລັງເດີນທາງກັບນະຄະທຸກຄົນຄ່ະ ແບບວ່າໄປເບິ່ງງານແຂ່ງເຮືອກໍເຫັນເຮືອສອງຖ້ຽວ ເຫັນເຮືອສອງຖ້ຽວນີ້ແຫຼະທຸກຄົນ. ອັນເຫັນໜ້ອຍດຽວ ໄປເບິ່ງງານແຂ່ງເຮືອກໍໄດ້ ແບບວ່າເຮືອກໍບໍ່ຄ່ອຍຫຼາຍປານໃດເນາະ ເຮືອບໍ່ຫຼາຍເດ້ທຸກຄົນ. ມາທຸກຄົນ ດຽວເມືອນະຄະທຸກຄົນຄ່ະ ສາວຈິ້ວກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ສາກ່ອນເດີທຸກຄົນ. ຝາກກົດໄລກົດແຊກົດຕິດຕາມເດີທຸກຄົນເດີ. ບາຍບາຍນະເດັກໆ. ກ່ອນເດີ ບາຍບາຍ ບາຍບາຍບ້ານຫົວຫາດ. ໄອ້ບາງຊິງຂະໜາດທຸກຄົນ.